ຈະເລີນພອນ ສັດທາຍາດໂຍມ ຍາມແລງໆ ມື້ນີ້ຄູບາກໍໄດ້ຮັບກິດນິມົນເນາະ ມາບັງ ມາສູດ ມາງານສູດປະລິຕາມົງຄຸນເນາະ ມາຮ່ວມກອງບວດເພິ່ນ ຢູ່ທີ່ວັດແກ້ງຊາວ. ຕອນແລງໆ ກໍຊິເຂົ້າສູດປະລິຕາມົງຄຸນ, ຍາມເຊົ້າກໍມີຕັກບາດຖວາຍສັງຄະທານເນາະ ໄດ້ບວດພະພິກຂຸສົງເນາະ. ມາເບິ່ງບັນຍາກາດເນາະ ເພິ່ນສ້າງຕັ້ງວັດໃໝ່ ຢູ່ທີ່ວັດແກ້ງຊາວ. ມາກັບຫຼວງພີ່ທຸຍ ກັບຫຼວງປູ່ທຸຍ ຝາກຊ່ອງຢູທູບແດ່ ຊ່ອງຢູທູບ ຊ່ອງຢູທູບ ບ້ານຈິກອິນເຕີ ຝາກສັດທາຍາດໂຍມເນາະ ກົດຕິດຕາມແດ່ເດີ ເຂົ້າໄປກົດຕິດຕາມ ແຈກເສື້ອ ສະເພາະບຸນບັ້ງໄຟດອກ ບໍ່ແມ່ນບຸນກໍແຈກໄດ້ເນາະ ແຈກເອົາ ຂໍແຕ່ວ່າ ຄອມເມັນມາວ່າ ບ້ານຈິກອິນເຕີ ຕັ້ງຢູ່ບ້ານໃດ ເມືອງໃດ ແຂວງໃດ ແຈກເສື້ອໄດ້ໂຕໜຶ່ງ ເສື້ອງາມໆ ເນາະ ເສື້ອກິລາ. ວັດເພິ່ນກໍຕັ້ງໃໝ່ເນາະ ຢູ່ຮິມຂອງ ຕົງຂ້າມກັບວັດຄົກຄະລໍເນາະ. ນີ້ກໍ ທາງນັ້ນກໍເປັນຂົວເນາະ ຂົວເມືອງປາກລາຍເຮົາ. ທາງນັ້ນກໍແມ່ນກຸດເນາະ ວັດຄູບາເນາະ ທີ່ຄູບາຢູ່ ຈຳຢູ່. ເພິ່ນກໍໄດ້ສ້າງຕັ້ງວັດໃໝ່ ມື້ອື່ນເພິ່ນຊິຍໍເສົາເອກເສົາໂທເນາະ ຢູ່ດ້ານເທິງເນາະ. ຕອນນີ້ເຮົາມາຍ່າງເບິ່ງພາບບັນຍາກາດໂດຍຮອບ. ແມ່ນພຸ້ນນະລະຂົວ ໂອ້ ກວ້າງຫວາ ກວ້າງກວ່າວັດຄົກຄະລໍອີກນະ. ນີ້ກໍແມ່ນຜັງເນາະ ກຸຕິໃໝ່ ມື້ອື່ນຊິຍົກເສົາເອກເສົາໂທເນາະ. ເພິ່ນກໍໄດ້ກະກຽມໄວ້ແລ້ວ ບໍ່ກວ້າງ. ກອງບວດ ແລະ ກອງອັດຖະ ສີ່ກອງເນາະ. ເອົາ ຫ້ອງພະເດ້ ພະປະທານເພິ່ນເດ້. ສຽງເຂົານັ້ນບໍ່ ຕ້ອນຮັບຜ້າປ່າເນາະ ຕ້ອນຮັບຜ້າປ່າ. ກະກຽມຟັງສູດປິຕາມົງຄຸນ. ນະ ມື້ອື່ນ ມື້ອື່ນ ມື້ອື່ນກໍໄປບວດເນາະ. ອ້າວ ກະສູດມື້ນີ້ ໜ້າບໍ່ທັນມາ ໜ້າຢູ່ ຫຼວງພີ່ເອົາກ້ອງໃດ ຫຼວງພີ່? ຊິບວດໃໝ່ຫຼືວ່າຊິເອົາຈັ່ງໃດ? ເອົາຈັກກ້ອງບໍ່? ວັດເພິ່ນກໍກວ້າງຂວາງດີ ສະຖານທີ່ເໝາະກັບການສ້າງວັດສ້າງວາເນາະ. ຖືວ່າສະຖານທີ່ກວ້າງຂວາງດີເນາະ ອອກຕົນຍາດໂຍມ. ຝົນຊິບໍ່ຕົກຮຳວົງດົນຕີບໍ່ນໍ? ມື້ອື່ນບໍ່ກິນລ້ຽງກັນນີ້? ວດຈັ່ງໃດຈະບວດແຕ່ເຫິງລະ ຂໍຈົບຄລິບໄວ້ແຕ່ພຽງສ່ຳນີ້ສາກ່ອນເນາະ. ມັນກໍເຮັດກໍບວດ ຈະເລີນພອນ ບໍ່ແມ່ນກໍບວດດອກ ອັນນີ້ກໍບັງໃຫ້ເຈົ້າ.